ເວົ້າແລ້ວໜັງຄີງລຸກພີ່ນ້ອງ ເວົ້າແລ້ວໜັງຄີງລຸກ ໜັງຄີງລຸກ. ຖ້ຳພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ອາຖັນແຮງພີ່ນ້ອງ ອາຖັນແຮງ ເພາະວ່າເລື່ອງບາງເລື່ອງເປັນສິ່ງທີ່ເຮົາແນມບໍ່ເຫັນເນາະ ເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ. ເວົ້າແລ້ວໜັງຄີງລຸກພີ່ນ້ອງ ມັນເປັນແບບວ່າມີອາຖັນນະພີ່ນ້ອງ ຫຼາຍຄົນເຊື່ອວ່າມີອາຖັນ ມີເລື່ອງລຶກລັບເນາະພີ່ນ້ອງເນາະ. ຖ້ຳພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ທີ່ມີຄົນໄປຕິດຢູ່ຈຳນວນເຈັດຄົນ ແລະ ລອດຕັ້ງແຕ່ຫ້າຄົນ ແຕ່ວ່າຍັງອີກສອງຄົນບໍ່ລອດພີ່ນ້ອງ ເພາະວ່າໜ່ວຍກູ້ໄພເພິ່ນນີ້ຍຸຕິການຄົ້ນຫາແລ້ວ ເຈີອຸປະສັກໜັກໜ່ວງພີ່ນ້ອງ. ມື້ນີ້ບ່າວລອນເນາະ ມື້ນີ້ບ່າວທອງລອນມາເວົ້າສູ່ຟັງ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ ພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວ ແລະກະພີ່ນ້ອງ FC ທຸກຄົນທີ່ເຂົ້າມາເຫັນຄລິບນີ້ເນາະພີ່ນ້ອງເນາະ. ມື້ນີ້ບ່າວທອງລອນມີເລື່ອງຊິມາເວົ້າສູ່ຟັງ ມາເລົ່າສູ່ຟັງເນາະພີ່ນ້ອງເນາະ ເລື່ອງອາຖັນຖ້ຳພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນເນາະພີ່ນ້ອງເນາະ. ບ່າວລອນຂໍຕັ້ງຊື່ຄລິບນີ້ວ່າ ຫຼືວ່າຂໍຕັ້ງຊື່ເລື່ອງນີ້ວ່າ ຖ້ຳອາຖັນທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນເນາະພີ່ນ້ອງເນາະ. ມັນເປັນຈັ່ງໃດ ບ່າວລອນຊິມາເວົ້າສູ່ຟັງ ກະຄື ນັບຕັ້ງແຕ່ເກີດເຫດການ ຄົນລາວຈຳນວນເຈັດຄົນທີ່ເຂົ້າໄປຕິດຢູ່ໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ທີ່ເປັນຂ່າວໂດ່ງດັງຢູ່ໃນປັດຈຸບັນນີ້ ຫຼາຍຄົນໄດ້ຍິນໄດ້ຟັງມາແລ້ວເນາະ ໄດ້ເຫັນຂ່າວມາແລ້ວ. ແຕ່ວ່າທີ່ພີກໄປກວ່ານັ້ນ ຄືບ່າວທອງລອນຊິມາເວົ້າເລື່ອງອາຖັນພີ່ນ້ອງ ເລື່ອງລີ້ລັບໃຫ້ພີ່ນ້ອງໄດ້ຮັບຊົມຮັບຟັງນຳກັນເນາະ. ບ່າວທອງລອນຂໍເວົ້າໄວ້ກ່ອນວ່າ ອັນນີ້ເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ ຊິເຊື່ອກະໄດ້ ບໍ່ເຊື່ອກະໄດ້ ແຕ່ວ່າຟັງເບິ່ງເນາະ ວ່າມັນມີຄວາມເປັນໄປເປັນມາແນວໃດ ເປັນຈັ່ງໃດມັນຈຶ່ງເປັນຈັ່ງຊັ້ນເນາະ. ອັນນີ້ຄືເອີ້ນວ່າມາເລົ່າສູ່ຟັງເນາະພີ່ນ້ອງເນາະ. ກະຄືເລື່ອງຂອງເລື່ອງມັນກະເລີ່ມຕົ້ນຕັ້ງແຕ່ວັນທີ 18 19 ທີ່ທັງເຈັດຄົນນີ້ເຂົ້າໄປຢູ່ໃນຖ້ຳ ແຕ່ມາຮູ້ເລື່ອງວັນທີ 22 23 ຫຼືຢ່າງປະມານວັນທີ 21 22 23 ນີ້ແຫຼະພີ່ນ້ອງ ແລະກະມີໜ່ວຍງານຝັ່ງໄທທີ່ມາຊ່ວຍເນາະ ມາຊ່ວຍພີ່ນ້ອງຊາວລາວທີ່ຕິດຢູ່ໃນຖ້ຳພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນນັ້ນເນາະ. ແລ້ວກະນອກເໜືອຈາກນີ້ກະຍັງມີພາກສ່ວນຂອງພາກລັດຖະບານເນາະ ຂອງ ສປປ ລາວເຮົາກະບໍ່ເຄີຍນິ່ງນອນໃຈ ບໍ່ໄດ້ໄລ່ ບໍ່ໄດ້ປະ ບໍ່ໄດ້ຖິ້ມເນາະ ແລະກະລີບເລັ່ງໃຫ້ການຊ່ວຍເຫຼືອທຸກຊ່ອງທາງ ໃຫ້ຄວາມອຳນວຍຄວາມສະດວກໃຫ້ບັນດານັກກູ້ໄພອື່ນໆ ລວມທັງນັກກູ້ໄພຝັ່ງ ສປປ ລາວ ຈາກໜ່ວຍງານອື່ນໆ ແລະກະທັງທະຫານ ຕຳຫຼວດ ພາກສ່ວນທີ່ກ່ຽວຂ້ອງ ພໍ່ແມ່ປະຊາຊົນເນາະ. ຫຼັງຈາກນັ້ນກະໃຊ້ເວລາດຳເນີນການກູ້ໄພຊ່ວຍເຫຼືອ ກະເຕັມໄປດ້ວຍອຸປະສັກນານາປະການ ແຕ່ກະຜ່ານຜ່າມາໄດ້ ກະຄົ້ນພົບຫ້າຄົນແລກເນາະ ຫ້າຄົນແລກ ແລ້ວກະສາມາດຊ່ວຍອອກມາໄດ້. ແຕ່ທີ່ສຳຄັນກະຄື ແລະໜ້າຄິດເນາະ ສິ່ງທີ່ສຳຄັນ ແລະໜ້າຄິດກະຄື ບໍ່ໄດ້ອອກມາເບິດທັງເຈັດຄົນເນາະ ໄດ້ແຕ່ຫ້າຄົນ ແຕ່ຍັງຕິດຢູ່ອີກສອງຄົນ ບໍ່ສາມາດຊ່ວຍໄດ້ໃນຂະນະນີ້ ຫຼືວ່າໃນຕອນນີ້ເນາະພີ່ນ້ອງເນາະ. ໃນຕອນນີ້ ເພາະວ່າຫຍັງ? ເພາະວ່າປາກຖ້ຳປິດເດ້ພີ່ນ້ອງ ປາກຖ້ຳປິດ ບໍ່ສາມາດຊ່ວຍໄດ້ແລ້ວພີ່ນ້ອງ. ເລີ່ມແລກຫັ້ນທີ່ວ່າຊ່ອຍຫັ້ນ ທັງຫ້າຄົນອອກມາໄດ້ ເຕັມໄປດ້ວຍອຸປະສັກແຮງ ທຸກຄົນກໍພາກພຽນພະຍາຍາມຊ່ວຍເຫຼືອ ເພາະວ່າອຸປະສັກກໍຄືມັນເປັນຍາມຝົນພີ່ນ້ອງ ຍາມຝົນແລ້ວມັນກະນ້ຳເຕັມຖ້ຳ ຕ້ອງໄດ້ຈູບນ້ຳອອກ ດູດນ້ຳອອກເນາະພີ່ນ້ອງ ດູດນ້ຳອອກຈາກຖ້ຳ ແລ້ວກະເຕີມອອກຊີເຈນ ຫຼືວ່າອາກາດເຂົ້າໄປໃນຖ້ຳເພື່ອໃຫ້ຫາຍໃຈສະດວກ ແລະຖ້ຳມັນກະເປັນຮູແຄບໆ ພີ່ນ້ອງ ເປັນຮູແຄບໆ ແລະກະຫຼຸບໆນູນໆແບບນີ້ ຫຼາຍຄົນເວົ້າວ່າມັນຄືພະຍານາກ ມາເບິ່ງຮູບຮ່າງລັກສະນະຄືພະຍານາກ ມັນເປັນຄົດໆໂງ່ໆຊີ້ ຈັ່ງຊີ້ ຈັ່ງຊີ້ຂຶ້ນໄປ ມີຂຶ້ນ ຫຼຸບຂຶ້ນ ຫຼຸບລົງສູງຂຶ້ນ ຫຼຸບລົງສູງຂຶ້ນ ຄ້າຍໆຄືງູລອຍນ້ຳນີ້ພີ່ນ້ອງ ເວົ້າງ່າຍໆຊະ. ເວລາເຂົ້າໄປແລ້ວຫັ້ນ ກໍຕ້ອງເຂົ້າທີລະຄົນລະຄົນ ຄ່ອຍໝຸ່ນນະ ໝຸ່ນອອກເຂົ້າໄປ ພໍແຕ່ວ່າຫຼົມໂຕຄົນໄດ໋ພີ່ນ້ອງ ແຄບໆ ແລ້ວກໍຕ້ອງລຳນ້ຳມຸດເຂົ້າໄປ ຜຸດຂຶ້ນ ຫວ່າງໃດຫວ່າງໜຶ່ງໄດ້ ແລ້ວກະມຸດລົງໄປອີກ ຖືວ່າເຂົ້າໄປໄດ້ຍາກເນາະ. ວ່າຍາກຂະໜາດນັ້ນແລ້ວ ກໍຍັງໄປພົບເຫັນອັນທັງຫ້າຄົນ ຍັງຊິເອົາແຕ່ລະຄົນລະຄົນອອກມາທີລະຄົນທີລະຄົນອີກ ກໍບໍ່ແມ່ນເລື່ອງງ່າຍເລີຍພີ່ນ້ອງ. ລຳລຽງແຕ່ລະຄົນອອກມາ ຕ້ອງໃຊ້ຄວາມພາກພຽນ ແລະ ວາງແຜນກັນເປັນຢ່າງດີ. ໂອ້ ຫຍຸ້ງຍາກແຮງເດ້ພີ່ນ້ອງ ຄິດສະພາບເອົາໂລດ ສ່ຽງເປັນສ່ຽງຕາຍດີເດ້ເນາະ. ກໍມີຄົນຫຼາຍ ລາມາຫຼາຍຄົນແຫຼະ ທີ່ຕັ້ງຄຳຖາມວ່າ ຖ້າວ່າເຂົ້າໄປແລ້ວມີຄວາມສ່ຽງເພີ່ມຂຶ້ນອີກ ໜ່ວຍກູ້ໄພເກີດມີອັນຕະລາຍ ຂໍໂທດນຳ ຖ້າວ່າເຂົ້າໄປແລ້ວຕາຍນຳກັນຕື່ມອີກ ເສຍຊີວິດນຳກັນຕື່ມອີກ ມັນກໍຊິບໍ່ໜັກເຂົ້າໄປໜ້າບໍ່ນະ? ບາງຄົນກໍຢ້ານກົວເນາະ ແຕ່ວ່າສຳລັບຈິດໃຈນັກກູ້ໄພນີ້ ບໍ່ຫວັ່ນກົວຕໍ່ອຸປະສັກທັງປວງ ເພາະວ່າມີຄວາມຫວັງວ່າຊິຊ່ອຍທັງເຈັດຄົນນັ້ນອອກຫາມາໃຫ້ໄດ້ ເພາະວ່າຄອບຄົວເຂົາເຈົ້າມີຄວາມຫວັງ ຖ້າວ່າມີຄົນມາຊ່ອຍ ເຂົາເຈົ້າກໍຈິດໃຈຈົດໃຈຈ່ໍ ຕັ້ງຕາລໍຄອຍຍາດຕິພີ່ນ້ອງເນາະ ເພາະວ່າມັນເປັນການໃຫ້ໂອກາດໃຫ້ຊີວິດເຂົາອີກຄັ້ງໜຶ່ງນະພີ່ນ້ອງ ຖ້າວ່າສາມາດຊ່ວຍອອກມາໄດ້ເນາະ. ແຕ່ວ່າໂຊກດີເນາະ ແລ້ວກໍຍັງມີໂຊກດີ ມີໂຊກດີ ແລ້ວກໍຍັງມີໂຊກຮ້າຍ. ໂຊກດີກໍຄືພໍ້ຄົນຫ້າຄົນທີ່ສາມາດຊ່ວຍອອກມາໄດ້ ແຕ່ວ່າໂຊກຮ້າຍກໍຄືຍັງບໍ່ສາມາດທີ່ຈະຊ່ວຍອີກສອງຄົນທີ່ຍັງຕິດຢູ່ອອກມາໄດ້ອີກເນາະ ຍັງຕິດຄ້າງຢູ່ຫັ້ນເນາະ. ຕາມການສອບຖາມທັງຫ້າຄົນທີ່ໄດ້ລອດຊີວິດມາເນາະ ວ່າອີກສອງຄົນນີ້ແມ່ນໄປຄົນລະເທື່ອ ຄົນລະເທື່ອລະຍາມກັນ ບໍ່ແມ່ນໄປພ້ອມກັນ ແລະ ສອງຄົນນີ້ອາດຊິເຂົ້າໄປເລິກແຮງ ພີ່ນ້ອງ ເຂົ້າໄປເລິກແຮງ ແລະ ກໍຢູ່ຄົນລະຈຸດ. ອັນນີ້ມັນເປັນອຸປະສັກແຮງເນາະ ເປັນອຸປະສັກແຮງ ບໍ່ຮູ້ວ່າຊິຢູ່ຈຸດໃດອີກ. ຂະນະດຽວກັນ ອຸປະສັກທາງທຳມະຊາດກໍຄືລະດູການ ກໍຄືຝົນຕົກບໍ່ຢຸດບໍ່ຢ່ອນເນາະ ຕົກມາເປັນເທື່ອເປັນເທື່ອ ແລະ ກໍເຮັດໃຫ້ນ້ຳຂັງຖ້ຳ ຈູບອອກເທົ່າໃດກໍຄືວ່າຫຼາຍຂຶ້ນມາຄືນ ຈູບອອກເທົ່າໃດກໍບໍ່ເບິດຈັກເທື່ອນ້ຳ ຄືວ່າມີມາຕະຫຼອດ ອອກບໍ່ມາຕະຫຼອດອັນນ້ຳ. ອັນນີ້ເປັນອຸປະສັກແຮງເດ້ພີ່ນ້ອງ ເປັນອຸປະສັກແຮງ. ແລະກະສຽງເຄາະຖ້ຳເນາະ ຫຼັງຈາກທີ່ວ່າໜ່ວຍກູ້ໄພຫັ້ນກ້າວຂາຍ່າງເຂົ້າໄປ ຫຼືວ່າພະຍາຍາມຕະກຽກຕະກາຍເຂົ້າໄປຢູ່ໃນໂຊນໃດໂຊນໜຶ່ງ ທີ່ວ່າເຂົ້າໄປໃນໄລຍະໃດໄລຍະໜຶ່ງຫັ້ນເນາະ. ຫຼັງຈາກຊ່ອຍຫ້າຄົນໄດ້ອອກມາແລ້ວ ພະຍາຍາມທີ່ຈະຄົ້ນຫາອີກສອງຄົນເນາະ ແລ້ວຄານເຂົ້າໄປເນາະ ຄານເຂົ້າໄປ ຄານເຂົ້າໄປ ໝຸ່ນເຂົ້າໄປ ແລະກະໄດ້ຍິນສຽງເຄາະ ເຄາະ ລັງກາດ ກາດ ກາດ ຫຼືວ່າລັງກອກ ກອກ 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 ຈັ່ງຊີ້ນະພີ່ນ້ອງ ປະມານນີ້ພີ່ນ້ອງ ປະມານນີ້ ສຽງລັງ ສຽງເຄາະ ສຽງຂູດ. ຫຼາຍຄົນກໍຕັ້ງຄຳຖາມວ່າ ຕັ້ງຂໍ້ສັນນິຖານວ່າ ອາດຊິເປັນສອງຄົນຫັ້ນ ທີ່ໄດ້ຍິນສຽງຄືວ່າມີຄົນຍ່າງຄົນຫຍັງ ມີຄົນເຂົ້າມາ ໄດ້ຍິນສຽງນະ ເວົ້າງ່າຍໆຊະ ທາງໃນກໍອາດຊິສົ່ງສັນຍານ ຫຼືວ່າເອົາປາກຂີ້ຫີນຂູດກັບຖ້ຳ ຫຼືວ່າເຄາະຖ້ຳບໍ ອັນນີ້ເປັນຂໍ້ສົງໄສເນາະ. ແລະອີກຂໍ້ສົງໄສໜຶ່ງກໍຄື ຖ້ຳນີ້ມັນຊິປະປົນໄປດ້ວຍ ມີຫີນແດ່ ມີຕົມແດ່ເນາະ ຝົນຕົກມັນຂັງເດ້ ທາງເຂົ້າຖ້ຳມັນຊິມີຕົມໂຄນ ດ້ວຍການທີ່ວ່າເຮົາດູດນ້ຳແດ່ອອກແດ່ ເຕີມອອກຊີເຈນຫຍັງເຂົ້າໄປ ມັນກະມີການຜັດປ່ຽນອຸນຫະພູມ ຫຼືວ່າຄວາມດັນອີ່ຫຍັງຕ່າງໆຢູ່ໃນຖ້ຳ. ອັນນີ້ເວົ້າພໍໃຫ້ເຫັນພາບ ພໍໃຫ້ເຂົ້າໃຈ ແລະ ອາດຊິເປັນສ່ວນເຮັດໃຫ້ເກີດມີສຽງດັງເນາະ. ຫຼັງຈາກທີ່ວ່ານ້ຳມັນລົດລົງແດ່ ມັນກະອາດຊິ ເຮົາໄປຂະຫຍັບຂະເຢື້ອນ ເອີ້ນວ່າໄປກວນຖ້ຳນະ ວ່າຊັ້ນຊະ. ເວົ້າງ່າຍໆວ່າໄປກວນຖ້ຳ ໄປຊູນຖ້ຳ ໄປແຕະຕ້ອງມັນ ທຳມະຊາດມັນກະຢູ່ຂອງມັນແບບນັ້ນ. ບາດນີ້ເຮົາດູດນ້ຳອອກມາເນາະ ມັນກະມີການຂະຫຍັບຂະເຢື້ອນຂອງດິນ ຂອງຂີ້ຫີນເນາະ ຂອງກ້ອນຫີນ ຂອງຫຍັງ ມັນກະເລີຍມີອາການສຽງດັງ ສຽງຫຍັງເກີດຂຶ້ນ. ຫຼືວ່າມັນອາດຊິເປັນສັນຍານຂອງການແຜ່ນດິນມັນສັ່ນສະເທືອນ ຫຼືວ່າແຜ່ນດິນມັນອາດຊິຂະຫຍັບຂະເຢື້ອນ ແຜ່ນດິນໄຫວບໍ່ເນາະ. ເພາະວ່າຕາມການບອກເລົ່າ ຫຼືວ່າຕາມການລາຍງານຂອງໜ່ວຍກູ້ໄພຝັ່ງໄທຫັ້ນ ມັນດ້ວຍສະພາບອາກາດແດ່ ແລະກະແຜ່ນດິນໄຫວເປັນໄລຍະ ແຜ່ນດິນໄຫວແບບ ມັນບໍ່ໄຫວແຮງ ແຕ່ວ່າມັນລັກສະນະແບບສັ່ນສະເທືອນນະ ສັ່ນສະເທືອນ ຫຼັງຈາກທີ່ເຮົາດູດນ້ຳດູດຫຍັງອອກຫັ້ນນະ ແລ້ວກະໄດ້ຍິນສຽງແທ້ ໄດ້ຍິນສຽງແບບຜູດບັກຂີ້ຫີນ ດັງເກີດເກີດເກີດ ດັງກອກກອກແກກໆຫັ້ນນະພີ່ນ້ອງ. ກະມີຄວາມຫວັງວ່າອາດຊິແມ່ນຄົນລໍໃຫ້ການຊ່ວຍເຫຼືອເນາະ ຖືວ່າຍັງລໍຄອຍໃຫ້ເຮົາເຂົ້າໄປຊ່ວຍເຫຼືອຢູ່ເນາະ ໜ່ວຍກູ້ໄພວ່າ. ແຕ່ວ່າໃນຂະນະດຽວກັນນັ້ນ ຫຼັງຈາກຈູບນ້ຳໄປໄລຍະໜຶ່ງເນາະ ຝົນກະຕົກ ຕົກມາກະນ້ຳກະເພີ່ມຂຶ້ນອີກ ຈູບເທົ່າໃດກະບໍ່ເບິດ. ໂຊກຮ້າຍກະຄືແຜ່ນດິນໂຍບລົງໄປ ແລະກະເຮັດໃຫ້ຂີ້ຫີນນີ້ຊຸດໂຕລົງ ປິດປາກຖ້ຳ ເບິດທາງໄປເລີຍບາດນີ້. ແລະກະໃນການປະເມີນເບິ່ງຂອງນັກກູ້ໄພ ຕ້ອງມາວາງແຜນຕັດສິນໃຈໃໝ່ວ່າ ມັນມີຄວາມສ່ຽງເປັນຢ່າງສູງ ສ່ຽງແຮງທີ່ຈະເຂົ້າໄປຊ່ວຍ ຫຼືອາດຊິບໍ່ລອດເລີຍ ເປັນອັນຕະລາຍຕໍ່ນັກກູ້ໄພເປັນຢ່າງຍິ່ງ ແລະກະການຊ່ວຍເຫຼືອກະເລີ່ມຕົ້ນມາຫຼາຍວັນແລ້ວ ກະຫຼາຍຄົນກະປ່ວຍ ມີອາການປ່ວຍ ການເຈັບ ການໄຂ້ ການບໍ່ສຳບາຍ ຖືວ່າສຸກງອມແລ້ວ ອ່ອນລ້າແລ້ວວ່າຊັ້ນຊະ ອ່ອນລ້າແລ້ວ ເປັນເຫດສຸດວິໄສ ທັງໆທີ່ວ່າເຮົາກໍຢາກຊ່ອຍເບິດສູ່ຄົນເນາະ ນ້ຳຕາໄຫຼ ຄວາມຮູ້ສຶກເຫັນສອງຄອບຄົວທີ່ຍັງຄອງຄອຍຖ້າຜົວ ອັນສອງຄົນຫັ້ນເນາະ ແມ່ນຜູ້ຍິງສອງຄົນທີ່ຄອງຄອຍຖ້າຜົວ ກໍຄືຄອບຄົວຜູ້ທີ່ຍັງຕິດໃນຖ້ຳສອງຄົນຫັ້ນ ອາໄລອາວອນ ແຕ່ລະມື້ແຕ່ລະເວັນ ແຕ່ງເຂົ້າແຕ່ງນ້ຳ ມາອຸ້ມລູກ ມານັ່ງຄອງຄອຍຖ້າ ຈູດທູບຈູດທຽນອ້ອນວອນ ໂດຍມີຄວາມຫວັງວ່າຊິສາມາດພົບໜ້າຜົວ ມາຢູ່ໃນອ້ອມກອດ ຢູ່ໃນຄອບຄົວເໝືອນເດີມ. ຫວັງວ່າຊິພົບໜ້າຜົວ ແລະ ຜົວກໍຊິຕະຫຼອດປອດໄພອອກມາເນາະ ໃຫ້ລູກໄດ້ເຊີຍຊົມ ຫຼືວ່າເປັນທີ່ຫວັງຂອງພັນລະຍາເນາະ ຂອງເມຍວ່າຊັ້ນຊະ. ໂດຍຍັງມີຄວາມຫວັງ ແມ້ແຕ່ໜ່ວຍກູ້ໄພກໍຍັງມີຄວາມຫວັງວ່າຈະຕ້ອງຊ່ອຍອອກມາໃຫ້ໄດ້ເນາະ. ແຕ່ວ່າຂະນະດຽວກັນ ມາເຈີເຫດການຖ້ຳຖະຫຼົ່ມ ຫຼືວ່າປິດປາກຖ້ຳແບບນີ້ ບໍ່ສາມາດຊ່ວຍໄດ້ຈັ່ງຊີ້ແລ້ວ ໜ່ວຍກູ້ໄພຝັ່ງໄທກໍຖອນໃຈ ໂອ້ຍ ຊິເຮັດຈັ່ງໃດເດ ຊິຊ່ອຍໄດ້ບາດນີ້ ຈົນປັນຍາ. ຂະໜາດເຄື່ອງຂອງໜ່ວຍກູ້ໄພເປັນເຄື່ອງກູ້ໄພທີ່ນັບຈຳນວນວ່າລາຄານີ້ຫຼາຍໝື່ນລ້ານບາດ ຍັງຢູ່ໃນຖ້ຳ ບໍ່ສາມາດເອົາອອກມາໄດ້ ສະຫຼະຖິ້ມເລີຍ ຖ້າວ່າເອົາມາບໍ່ໄດ້ຄືນ. ແລ້ວເພິ່ນກໍຍັງເວົ້າວ່າ ຖິ້ມທ້າຍໄວ້ວ່າ ຖ້າວ່າຝົນຟ້າເປີດໃຈເປີດທາງ ເພິ່ນຊິກັບມາອີກຄັ້ງ ຊິກັບມາອີກຄັ້ງ ແຕ່ວ່າຕອນນີ້ເພິ່ນກະຖອນໂຕໄປແລ້ວ ກັບບ້ານແລ້ວເນາະ ພີ່ນ້ອງເນາະ. ທາງຝັ່ງພັກລັດຖະບານ ສປປ ລາວ ກໍໄດ້ຜູກຄໍຕໍ່ແຂນສູ່ຂວັນ ແລ້ວກະມອບໃບຍ້ອງຍໍຫຼຽນທະຫານ ຫຼືວ່າຫຼຽນແຮງງານ ໃຫ້ພາກສ່ວນທີ່ກ່ຽວຂ້ອງ ກໍຄືຜູ້ທີ່ມີຜົນງານໃນການຊ່ວຍເຫຼືອຜູ້ປະສົບໄພທັງເຈັດຄົນນີ້ເນາະ ຢ່າງສົມກຽດວ່າຊັ້ນຊະ. ບາດນີ້ມີຫຼາຍຄົນກໍມາຄອມເມັນ ມາຫຼາຍຄົນກໍມີຫຼາຍຄົນກໍມາໃຫ້ຄວາມຄິດເຫັນຕ່າງໆນານາໄປເນາະ ຫຼັງຈາກທີ່ວ່າໜ່ວຍກູ້ໄພໄດ້ຈັບຄື້ນຄວາມຮ້ອນເນາະ ກໍຄືລັກສະນະຂອງຖ້ຳເປັນແບບພະຍານາກ ຄົດໆຈັ່ງຊີ້ພີ່ນ້ອງ ຄົດຂຶ້ນຄົດລົງ ຄົດຂຶ້ນຄົດລົງ ຍໍຄໍຈັ່ງຊີ້ ບັດສຸດທ້າຍເປັນຮູບລັກສະນະຄວາມຮ້ອນນະ ຄ້າຍໆວ່າເຂົາມີເຄື່ອງຈັບຕວດຄວາມຮ້ອນຫັ້ນນະ ມັນຊິເປັນແບບຄືງູລອຍນ້ຳ ຄືບາງຄົນວ່າຄືພະຍານາກ ເພິ່ນວ່າ ເຂົ້າໄປແລ້ວຫັ້ນ ອາດຊິສອງຄົນນີ້ເຂົ້າໄປເລິກແຮງພີ່ນ້ອງ ເລິກແຮງແລ້ວໄປເຫັນຊັບສົມບັດເງິນຄຳອີ່ຫຍັງຕ່າງໆ ອາດຊິຫຼົງໄຫຼ ຢາກໄດ້ຫຼາຍ ມີຄວາມໂລບອີ່ຫຍັງເກີດຂຶ້ນເນາະ ຫຼືວ່າເມື່ອເຫັນຄຳຫຼາຍແລ້ວກໍເຂົ້າໄປເລິກເລື້ອຍໆ ກໍເລີຍວ່າອອກບໍ່ທັນ ກໍເລີຍເປັນອຸປະສັກໃນການຊ່ວຍເຫຼືອ ເພາະວ່າເຂົ້າໄປເລິກຫຼາຍ ມັນກໍຫາທາງເຂົ້າກໍບໍ່ໄດ້ ຖ້ຳມັນມີທາງເຂົ້າພຽງທາງດຽວ ມີທາງເຂົ້າພຽງທາງດຽວ ຊຶ່ງເປັນອຸປະສັກແຮງ ຂະໜາດວ່າຊ່ອຍຫ້າຄົນອອກມາໄດ້ຍັງເລິກແລ້ວ ແລະ ສອງຄົນເຂົ້າໄປເລິກກວ່າຫັ້ນ ຊິເປັນແນວໃດ? ອຸປະສັກໃນການຊ່ວຍນີ້ຖືວ່າຫຍຸ້ງຍາກທີ່ສຸດ ຫຍຸ້ງຍາກທີ່ສຸດ. ຫຼາຍຄົນກໍເວົ້າວ່າ ຜູ້ທີ່ເຝົ້າສົມບັດພະຍານາກຢູ່ຫັ້ນ ຫຼືວ່າຜູ້ທີ່ວ່າປົກປັກຮັກສາສິ່ງທີ່ແນມບໍ່ເຫັນເນາະ ເລື່ອງລຶກລັບ ເພິ່ນຫັ້ນ ຖືວ່າເພິ່ນຫັ້ນກັກຕົວໄວ້ແລ້ວ ເພິ່ນບໍ່ໃຫ້ແລ້ວ ເພິ່ນບໍ່ສົ່ງຄືນແລ້ວ ເພິ່ນເອົາແລ້ວ ສອງຄົນຫັ້ນເນາະ ເພິ່ນເອົາແລ້ວ. ຫຼາຍຄົນກໍເວົ້າວ່າ ຖ້ຳຫັ້ນມັນເປັນ 100 ປີ 1000 ປີ ເທົ່າໃດປີ ຂີ້ຫີນມັນກໍຢູ່ຫັ້ນຂອງມັນ ແລະກໍເປັນຫຍັງຄືວ່າເຫດການດັ່ງກ່າວນີ້ ຫຼັງຈາກໜ່ວຍກູ້ໄພຫັ້ນພະຍາຍາມຊ່ວຍເຫຼືອແລ້ວ ຄິດວ່າຍັງມີຫວັງເນາະ ພັດວ່າດິນເຈື່ອນຖະຫຼົ່ມປິດຖ້ຳ ຂີ້ຫີນປິດຖ້ຳເນາະ ຊຸດໂຕລົງປິດຖ້ຳຢ່າງແບບບໍ່ຄາດຄິດ. ນີ້ເປັນຂໍ້ສົງໄສ ເຮັດໃຫ້ເກີດມີຄວາມເຊື່ອວ່າອາດມີແນວອາຖັນເນາະ ຖ້ຳນີ້ມີອາຖັນພີ່ນ້ອງ. ຫຼາຍຄົນກໍວ່າໜັງຄີງລຸກຊູຊັນ ໄດ້ຍິນແບບນີ້ເນາະ ມັນງຶດ ເປັນງຶດເນາະ ໜ້າງຶດງໍ້ອັດສະຈັນຫຼາຍ ຖ້ຳນີ້ຖືວ່າຫຼາຍຟ້າຫຼາຍປີ ຫຼາຍພັນປີ ຫຼາຍແສນປີ ມັນມີຂອງມັນແບບນັ້ນ ມັນກໍບໍ່ແມ່ນວ່າຊິມາປິດຖ້ຳໄດ້ງ່າຍຫຼາຍ ມັນມີຮູຂອງມັນ ມັນກໍຊິເປັນແບບວ່າທຳມະຊາດຈັ່ງຊັ້ນ ມັນບໍ່ວ່າຕິຊິແບບວ່າມາປິດແບບນັ້ນ ແບບມັນແບບວ່າໜ້າງຶດງໍ້ອັດສະຈັນ ແບບວ່າມັນເປັນເຫດບັງເອີນບໍ່ ຫຼືວ່າດ້ວຍເຫດໃດຫັ້ນນະເນາະ ຈຶ່ງບໍ່ສາມາດທີ່ຈະຊ່ອຍສອງຄົນນີ້ໄດ້. ເຂົາປິດປາກຖ້ຳເລີຍເດ້ພີ່ນ້ອງ ສະແດງວ່າເຂົາບໍ່ໃຫ້ ເຂົາບໍ່ໃຫ້ ເຂົາເອົາແຫຼະສອງຄົນຫັ້ນນະ. ຫຼາຍຄົນກໍມີຄວາມເຊື່ອແບບນີ້ເນາະ ແຕ່ວ່າບ່າວທອງຫຼອນມາເຫັນພາບທີ່ວ່າໜ່ວຍງານໜ່ວຍກູ້ໄພທີ່ວ່າຝັ່ງໄທເພິ່ນຊິກັບເດ້ເນາະ ເພິ່ນວ່າຖືວ່າຖອນໂຕແລ້ວ ຖືວ່າມັນເປັນເຫດສຸດວິໄສ ເຮົາບໍ່ສາມາດຊ່ວຍສາມີຂອງເຈົ້າໄດ້ແລ້ວເດີ ກໍຊິເວົ້າແນວນີ້ລະເນາະພີ່ນ້ອງເນາະ ແປພາສາລາວໃຫ້ທຸກຄົນໄດ້ຟັງຊະ. ໂອ້ຍ ເຮົານີ້ກໍຊ່ວຍເຫຼືອທຸກວິທີທາງແລ້ວ ເຮົານີ້ພະຍາຍາມທຸກວິທີທາງແລ້ວ ທຳສຸດຄວາມສາມາດແລ້ວ ແຕ່ວ່າເຮົາກໍຍັງສາມາດຊ່ອຍບໍ່ໄດ້ ຕອນນີ້ດິນຖະຫຼົ່ມ ຫຼືວ່າຂີ້ຫີນປິດປາກຖ້ຳແລ້ວ ແມ້ແຕ່ວ່າເຄື່ອງອຸປະກອນ ເຄື່ອງກູ້ໄພຂອງເຮົາທີ່ວ່າເຮົາເອົາມາຊ່ອຍ ມູນລະຄ່າຫຼາຍລ້ານ ເຮົາກໍຍັງບໍ່ສາມາດທີ່ຈະເອົາອອກມາໄດ້. ເຮົາເສຍໃຈທີ່ສຸດ ເຫັນອົກເຫັນໃຈທີ່ສຸດ ເພາະວ່າເຫັນແມ່ລູກຂອງຄອບຄົວທີ່ຍັງຕິດຢູ່ຫັ້ນ ໄຫ້ຮ້ອງແລ້ວນ້ຳຕາໄຫຼຍ້ອຍ ມາຄອງຄອຍຖ້າຜົວທຸກວັນ ທຸກວັນເດ້ ມານັ່ງຄອງຄອຍຖ້າຜົວ ໂດຍມີຄວາມຫວັງວ່າຊິອອກມາໄດ້ໃນສັກມື້ໜຶ່ງ. ໜ່ວຍກູ້ໄພກໍພະຍາຍາມຊ່ອຍເຫຼືອ ໃນທີ່ສຸດມັນກໍເປັນເຫດສຸດວິໄສ ໜ່ວຍກູ້ໄພກໍດ້ວຍຄວາມວ່າເມື່ອຍອ່ອນລ້າແດ່ ຫຼາຍມື້ຫຼາຍເວັນແລ້ວເນາະ ເປັນ 10 ກວ່າວັນແລ້ວ ກໍມີຜູ້ເຈັບຜູ້ປ່ວຍແດ່ ກໍເລີຍບໍ່ໄຫວ. ກະເລີຍຍອມຖິ້ມເຄື່ອງອຸປະກອນຊ່ອຍເຫຼືອຢູ່ໃນຖ້ຳ ກະຍັງບັກຫຼາຍໆ ບໍ່ສາມາດເອົາອອກມາໄດ້ ແລະ ຖ້າເຂົ້າໄປກະສ່ຽງທີ່ສຸດທີ່ໜ່ວຍກູ້ໄພນີ້ຈະຕິດກັບຢູ່ໃນຫັ້ນ ແລະ ກະບໍ່ສາມາດອອກມາໄດ້. ກະຍັງດີ ສາທຸ ກະຍັງດີ ໜ່ວຍກູ້ໄພອອກມາໄດ້ກ່ອນເຫດການທີ່ວ່າຖ້ຳທີ່ຈະຖະຫຼົ່ມ ເຫດການຖ້ຳຈະຖະຫຼົ່ມລົງມາເນາະ ຖ້ຳຈະຖະຫຼົ່ມລົງມາ ແລະກະປິດປາກຖ້ຳນັ້ນເນາະ ຫີນຈະຖະຫຼົ່ມລົງມາປິດປາກຖ້ຳນັ້ນ ດິນຈະເຈື່ອນລົງ ແລະກະປິດປາກຖ້ຳນັ້ນ ນ້ຳຈະຫຼາຍຂຶ້ນ. ຄັນຊັ້ນແມ່ນວ່າໜ່ວຍກູ້ໄພອອກມາບໍ່ທັນແນ່ນອນ. ດີແຕ່ເພິ່ນອອກມາທັນ ປອດໄພເບິດທຸກຄົນເນາະ ບໍ່ສາມາດຊ່ອຍສອງຄົນນັ້ນໄດ້ຕອນນີ້ເນາະ. ຕອນນີ້ເພິ່ນກໍກັບບ້ານແລ້ວເນາະ ເພິ່ນເດີນທາງກັບບ້ານເນາະ ກັບປະເທດໄທຄືນເນາະ ຖືວ່າຍຸຕິໄວ້ກ່ອນເນາະ ການຊ່ວຍເຫຼືອຄັ້ງນີ້. ໂອ້ຍ ໜ້າເຫັນໃຈກັບຄອບຄົວສອງຄົນແຮງ ເພາະວ່າບໍ່ແມ່ນຫຍັງດອກ ຜູ້ໜຶ່ງກໍຕັ້ງຄັນ 8 ເດືອນ ຜູ້ໜຶ່ງກໍຕັ້ງຄັນ 4 ເດືອນຢູ່ໃນທ້ອງມີລູກ ຜູ້ໜຶ່ງກໍມີລູກນ້ອຍ 8 ເດືອນ ພີ່ນ້ອງ. ໃນສອງຄອບຄົວນີ້ ສອງສາວນີ້ ຜູ້ຍິງຄົນນີ້ເນາະ ສອງຄົນນີ້ເນາະ ຜູ້ຍິງສອງຄົນນີ້ ແຕ່ລະມື້ນີ້ອຸ້ມລູກມາແຫຼະ ຖືເຂົ້າຖືນ້ຳມານັ່ງຄອງຄອຍໄຫວ້ພາວະນາ ໂອ້ຍ ຂໍໃຫ້ຜົວອອກມາໃຫ້ໄດ້ທ່ອນ ຂໍໃຫ້ຜົວອອກມາໄດ້ທ່ອນ ຂໍໃຫ້ປາຕິຫານມີຈິງ ມີຄວາມຫວັງເລີຍພີ່ນ້ອງເອີຍ. ໄຫ້ຢູ່ທຸກມື້ ໄຫ້ຢູ່ທຸກວັນ ກິນບໍ່ໄດ້ ນອນບໍ່ຫຼັບ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ໜ່ວຍກູ້ໄພກໍກັ້ນນ້ຳຕາໄວ້ບໍ່ຢູ່ ເຫັນສອງແມ່ລູກນັ້ນກໍໄດ້ມອບເງິນຊ່ວຍເຫຼືອຢຽວຢານ້ຳໃຈໃຫ້ ເງິນເຂົາເຈົ້າເອງຫັ້ນແຫຼະ ເຂົາເຈົ້າກໍໃຫ້ຊ່ວຍເຫຼືອຄອບຄົວລະ 30 ລ້ານ ຄອບຄົວລະ 30 ລ້ານກີບພີ່ນ້ອງ. ລວມທັງສອງຄົນກໍມູນລະຄ່າກໍບໍ່ຕ່ຳກວ່າ 90,000 ຫຼືເກືອບວ່າແສນບາດ ຊ່ອຍຄອບຄົວ ສອງຄອບຄົວນີ້ ເຫັນອົກເຫັນໃຈເປັນທີ່ສຸດ ບໍ່ສາມາດຊ່ວຍອອກມາໄດ້ ມີແຕ່ວ່າຖອນຕົວກ່ອນ ຖ້າວ່າຟ້າເປີດ ຟ້າແຈ້ງໃສ ສະຖານະການມັນຄົງທີ່ວ່າດີ ຈະຊິກັບມາອີກຄັ້ງ. ແຕ່ວ່າຄົນສອງຄົນຊິຖ້າໄດ້ດົນປານໃດ ອັນນີ້ແມ່ນ 10 ປາຍວັນແລ້ວ ຍັງບໍ່ສາມາດຊ່ອຍໄດ້. ອາກາດຢູ່ໃນຫາຍໃຈກໍຈະສະດວກບໍ່ເນາະ ຢູ່ຈັ່ງໃດກິນຈັ່ງໃດເນາະ ບໍ່ໄດ້ກິນເຂົ້າ 10 ກວ່າວັນແລ້ວເນາະພີ່ນ້ອງ. ເອົາ ພີ່ນ້ອງລອງຄິດວ່າ ຖ້າວ່າເຂົ້າໄປຢູ່ໃນຫັ້ນ ຖ້າວ່າເປັນເຮົາເອງ ຖ້າເປັນພວກເຮົາເຂົ້າໄປຢູ່ໃນ ເຮົາຊິຮູ້ສຶກຈັ່ງໃດ? ຂະໜາດເຮົາເຫັນນີ້ ເຮົາກໍຍັງຮູ້ສຶກຄືຊິຫາຍໃຈບໍ່ອອກແຫຼະພີ່ນ້ອງ. ມັນເປັນທີ່ແຄບ ທີ່ບໍ່ເຫັນແດດເຫັນຕາເວັນ ມັນມືດເບິດ ຕ້ອງໃຊ້ໄຟສາຍເທົ່ານັ້ນແຍງ ຈັ່ງຊິເຫັນດ້ານໃນ ເພາະວ່າມັນບໍ່ມີຊ່ອງທາງທີ່ວ່າແສງຕາເວັນມັນເຂົ້າເຖິງ. ເພາະສະນັ້ນແລ້ວ ມັນເປັນສິ່ງທີ່ຫົດຫູ່ໃຈທີ່ສຸດພີ່ນ້ອງເອີຍ ຫົດຫູ່ໃຈທີ່ສຸດເດ້ພີ່ນ້ອງເອີຍ. ຖ້ຳນີ້ມັນ ສ້ອນສົມບັດ ສ້ອນຄວາມງາມ ຖ້າຜູ້ໃດໄດ້ເຂົ້າໄປກໍອາດຊິເປັນເພັດ ເປັນເງິນ ເປັນຄຳ ເປັນຍ້ອຍ ເປັນຕິ່ງລົງມາ ທີ່ໜ້າອັດສະຈັນ ກໍຄືຖ້ຳທົ່ວໆໄປທີ່ ຄ້າຍໆຖ້ຳທົ່ວໆໄປທີ່ທຸກຄົນໄດ້ເຄີຍໄປທ່ຽວ ຫຼາຍຄົນກໍອາດຊິເຄີຍໄປທ່ຽວຖ້ຳ ທີ່ເພິ່ນໄດ້ຖືກພັດທະນາແລ້ວ ແລະ ເຮັດເປັນແຫຼ່ງທ່ອງທ່ຽວເນາະ ກໍອາດຊິເຂົ້າໄປເຫັນ ມັນວ່າງົດງາມສ່ຳໃດ. ບ່າວທອງລອນຄິດວ່າຖ້ຳໂຕນີ້ແຮງຊິແຕ່ຊິງາມເຂົ້າໄປໃນ ທີ່ເຕັມໄປດ້ວຍເພັດນິນຈິນດາ ເງິນຄຳ ອາດຊິມີຊັບສົມບັດສ້ອນຢູ່ຫັ້ນຫຼາຍໄດ໋ພີ່ນ້ອງ. ບ່າວທອງລອນຈຶ່ງເວົ້າວ່າ ມັນສ້ອນໄປດ້ວຍຄວາມງາມ ແລະ ເລື່ອງลี้ລັບ ແຕ່ວ່າມັນກໍສ້ອນຄວາມໜ້າກົວໄວ້ຫຼາຍທີ່ສຸດພີ່ນ້ອງ ຫຼາຍທີ່ສຸດ. ອັນນີ້ເປັນຄະຕິເຕືອນວ່າ ໃນຊ່ວງຝົນ ຍາມຝົນນີ້ບໍ່ຄວນເຂົ້າເຫວເຂົ້າຖ້ຳ ເພາະວ່າມັນມີຄວາມສ່ຽງເປັນຢ່າງສູງ ຢ່າງມາກ ມີຄວາມສ່ຽງຫຼາຍໃນການທີ່ຈະຝົນຕົກຖະຫຼົ່ມ ແລ້ວກໍເຮົາກໍອອກບໍ່ໄດ້. ຄວາມທຸກຄວາມລຳບາກ ມັນໜ້າກົວ ມັນໜ້າຢ້ານພີ່ນ້ອງ ມັນໜ້າຢ້ານກວ່າສິ່ງທັງຫຼາຍທັງປວງ. ເຂົາດ້ວຍຄວາມທຸກຄວາມຍາກຄວາມລຳບາກ ດ້ວຍເຫດຜົນຂອງໃຜຂອງມັນ ມັນອາດຊິແຕກຕ່າງກັນ ກໍຍ້ອນວ່າຢາກຮັ່ງຢາກມີ ຢາກມີຢູ່ມີກິນເພື່ອຄອບເພື່ອຄົວ. ກໍເລີຍໄປຫາ ຈັກຖືກວ່າຈ້າງຈາກໃຜ ຫຼືໄປດ້ວຍຄວາມສະໝັກໃຈ ໄປຊອກຫາຢູ່ຫາກິນຕາມປະເພນີ ລວຍໄດ້ຍິນວ່າເຂົາໄປມີເງິນມີຄຳຫຼາຍ ກໍຢາກໄດ້ເງິນໄດ້ຄຳ ຢາກໄປເຮັດໄປຫາບໍ? ອັນນີ້ບ່າວທອງລອຍຕັ້ງຄຳຖາມ ຄຸຍກັບທ່ານຜູ້ຊົມນຳກັນວ່າ ທ່ານຜູ້ຊົມຄິດແນວຄືກັນບໍ່ກັບບ່າວທອງລອຍເນາະ? ເຫດຜົນທີ່ເພິ່ນໄປຍ້ອນຫຍັງ? ຈັກຢູ່ວ່າອັນຕະລາຍ ໃຜກໍບໍ່ມີໃຜຢາກຕາຍດອກ ບໍ່ມີໃຜຢາກປະສົບໄພແບບນັ້ນ ແຕ່ວ່າຄິດວ່າມັນປອດໄພ ແມ້ແຕ່ມີຄວາມສ່ຽງກໍຄິດວ່າມັນຊິລອດ ກໍເຂົ້າໄປ ເຂົ້າໄປດ້ວຍຄວາມທຸກຄວາມຍາກ ເຂົ້າໄປດ້ວຍຄວາມມີຄວາມຫວັງ ໄດ້ຍິນວ່າເຂົາເຈົ້າວ່າມີເງິນມີຄຳ ເຂົ້າໄປອາດຊິເຫັນແຮ່ເງິນແຮ່ຄຳ ແຮ່ເງິນແຮ່ຄຳ ອາດຊິໄດ້ທໍ່ນິ້ວກ້ອຍມາ ໜຶ່ງຫຸນສອງຫຸນກໍເອົາ ດ້ວຍໜຶ່ງກໍໄປຫາຂີ້ເຈຍ ກໍໄປຫາເຄື່ອງຢູ່ຂອງກິນ ເຄື່ອງໃຊ້ຂອງສອຍຫັ້ນແຫຼະ ຕາມວິຖີຊີວິດແຕ່ລະພື້ນທີ່ ກໍເຂົ້າໄປ ໄປຫາ ໄປສຳຫຼວດ ໄປເບິ່ງເງິນເບິ່ງຄຳຊີ້ນະ ນັ້ນແຫຼະ ບໍ່ຄິດຄາດຝັນວ່າມັນຊິເກີດເຫດການແບບນີ້ ແຕ່ວ່າເວົ້າສອບຕາມການໃຫ້ສຳພາດຂອງຫ້າຄົນທີ່ວ່າລອດເປັນຄົນແລກຫັ້ນ ເຂົາເຈົ້າກໍເວົ້າວ່າບໍ່ເຄີຍເຂົ້າໄປຈັກເທື່ອ ເປັນຄັ້ງແລກ. ບ່າວທອງລອນຄິດວ່າມີຫຼາຍຄົນຢູ່ໃນເຂດນັ້ນອາດຊິເຄີຍເຂົ້າໄປຫຼາຍເທື່ອຄືກັນເນາະ ນອກຈາກຫ້າຄົນນີ້ ນອກຈາກເຈັດຄົນນີ້ ແມ່ນໜ້າຈະມີຄົນເຄີຍເຂົ້າໄປຄືກັນເນາະ ແຕ່ວ່າມັນອາດຊິບໍ່ໂຊກຮ້າຍແບບນີ້ຫັ້ນນະພີ່ນ້ອງ ມັນອາດຊິບໍ່ໂຊກຮ້າຍແບບນີ້ເນາະພີ່ນ້ອງ. ໂອ້ ເບິ່ງແລ້ວຫົດຫູ່ໃຈພີ່ນ້ອງເອີຍ ຫົດຫູ່ໃຈ ສົງສານ ຖືໃຜກໍບໍ່ດີເນາະພີ່ນ້ອງ. ບາດນີ້ມີຫຼາຍຄົນກໍຕັ້ງຄຳຖາມວ່າພວກຫ້າຄົນນີ້ເນາະ ເຂົ້າໄປແລ້ວກິນຫຍັງ? ບາງຄົນວ່າກິນອັນຫຍັງ ກະແຜ່ນຈານອັນທີ່ວ່າຮ່ອນຄຳ ໄມ້ຮ່ອນຄຳຫັ້ນ ແຕ່ຈິງລາວວ່າບໍ່ໄດ້ກິນດອກ ຄັນວ່າຊິບໍ່ໄດ້ກິນກໍກິນຢູ່ໜ້ອຍໜຶ່ງ ລາວວ່າ ຄ້າຍໆວ່າກັດເບິ່ງຊີມເບິ່ງ ເພາະວ່າ ແຕ່ວ່າກິນ ໃຊ້ຄຳວ່າກິນໃຫ້ອີ່ມໃຫ້ເຕັມບໍ່ ລາວກັດຊີມໆເບິ່ງ ກັດແຫນເບິ່ງເລັກໆນ້ອຍໆ ບໍ່ໃຊ້ຄຳວ່າກິນດອກ ບໍ່ໃຊ້ຄຳວ່າກິນດອກເນາະ ເພາະວ່າເຮົາກັດຊີມເບິ່ງໜ້ອຍດຽວ. ບາດນີ້ຫຼັງຈາກຮູ້ຈັກວ່າອອກບໍ່ໄດ້ແລ້ວ ລາວວ່າ ມີຜູ້ໜຶ່ງລາວເວົ້າ ໃນຈຳນວນຫ້າຄົນ ມີຜູ້ໜຶ່ງລາວເວົ້າວ່າ ຫຼັງຈາກທີ່ວ່າອອກບໍ່ໄດ້ຈັ່ງຊັ້ນແລ້ວເນາະ ກໍໄປເລາະເກັບຖົງຂະໜົມທີ່ກິນແລ້ວຖິ້ມຢູ່ນະ ເລຍຕາມຖົງຂະໜົມ ເກັບເລັມແຫນກິນໄປ ແລ້ວກໍກິນນ້ຳໃນຖ້ຳຫັ້ນແຫຼະພີ່ນ້ອງ ເພາະວ່າຫຼັງຈາກນ້ຳມັນເບິດແລ້ວ ເພາະວ່າມັນໄດ້ຢູ່ໄດ້ແຕ່ຄືນດຽວ ຫຼັງຈາກເຂົ້າໄປອາຫານມັນກໍເບິດ ແລະກະມັນບໍ່ມີແນວກິນ ຫິວໂຫຍແຮງ ເຮັດແນວໃດ ກໍເລີຍວ່າລອງແຫນກັດເບິ່ງອັນກະຊາມທີ່ເປັນໄມ້ທີ່ເພິ່ນເອົາດິນໃສ່ແລ້ວເພິ່ນກໍຮ່ອນຫັ້ນນະ ງອນງຽງໄປງຽງມາຫັ້ນນະ ເພິ່ນກໍກັດແຫນເບິ່ງ ວ່າກິນບໍ່ໄດ້ເພິ່ນກໍບໍ່ກິນ ມັນບໍ່ມີແນວຊິກິນ ມັນອຶດມັນຫິວແຮງພີ່ນ້ອງເອີຍ ໂຫຍຫິວຈັກຊິເຮັດຈັ່ງໃດ ອົດເຂົ້າອົດນ້ຳ ຊອກຫາແນວກິນມັນກໍບໍ່ມີແຫຼະໃນຖ້ຳເນາະພີ່ນ້ອງເນາະ ກໍເລັມກິນອາຫານເກົ່າ ຫຼືວ່າຂະໜົມທີ່ຖິ້ມຫັ້ນແຫຼະ ຕິດໃນຖົງໃນຫຍັງ ເລຍໄປ ເລຍໄປກິນໄປ ພໍປະທັງຫັ້ນນະພີ່ນ້ອງ ພໍປະທັງ ແຕ່ວ່າເຂົ້າໄປຫັ້ນກະເປັນຕາຢ້ານຫຼາຍພີ່ນ້ອງ ມີຄົນໜຶ່ງທີ່ໃນຈຳນວນຫ້າຄົນທີ່ເຂົ້າໄປ ຝັນວ່າເຫັນຄົນມີຮ່າງໃຫຍ່ສູງ ຄົນບູຮານທີ່ບໍ່ເຄີຍເຫັນໜ້າ ເປັນຄົນແບບສະໄໝກ່ອນເລີຍ ທີ່ວ່າໃນໂລກມະນຸດຂອງເຮົານີ້ ບໍ່ມີດອກ ຄົນຊິເປັນປະເພດລັກສະນະແບບນັ້ນ ເຫັນຄົນສູງຮ່າງໃຫຍ່ ຝັນເຫັນຕະຫຼອດ ມາຮອດນີ້ ໜັງຄີງລຸກເລີຍທ່ານຜູ້ຊົມ ໜັງຄີງລຸກ. ບາດນີ້ເຫັນຮ່າງຄົນໃຫຍ່ສູງ ຝັນເຫັນຕະຫຼອດ ລາວເວົ້າວ່າ ມາຢືນຢູ່ຫັ້ນ ມາຢືນຢູ່ຫັ້ນ ເຫັນເຂົາຢູ່ໃນແຖວນັ້ນແຫຼະ ຕະຫຼອດຫຼາຍວັນທີ່ວ່າຕິດຖ້ຳຫັ້ນນະ. ຖືວ່າຖ້ຳນີ້ຫຼາຍຄົນກໍຄິດວ່າມັນເປັນຖ້ຳທີ່ວ່າມີອາຖັນ ເພາະວ່າຕາມການ ເອີ້ນວ່າຈັບຄວາມຮ້ອນ ຈັບຄວາມຮ້ອນ ມັນມີເຄື່ອງຈັບຄວາມຮ້ອນ ມັນເປັນທາງຄົດທາງງໍຊີ້ ຕ່ຳລົງສູງຂຶ້ນ ຕ່ຳລົງສູງຂຶ້ນ ທ່ານຜູ້ຊົມອາດຊິເຄີຍເຫັນພະຍານາກ ທີ່ວ່າເຂົາເຈົ້າປັ້ນໄວ້ໃນວັດໃນວາ ເຂົາເຈົ້າຈະເຮັດຈັ່ງຊີ້ດອກ ໂຄ້ງຂຶ້ນໂຄ້ງລົງໂຕພະຍານາກ ແລ້ວກໍຍໍຄໍຈັ່ງຊີ້ ເປັນແບບນັ້ນເລີຍພີ່ນ້ອງ ເປັນແບບນັ້ນ ເປັນຄົດເປັນງູ ຖືວ່າການຊ່ວຍເຫຼືອມັນກໍລຳບາກ ການທີ່ເຮົາຈະຊ່ວຍເຫຼືອ ເພາະວ່າບ່ອນຕ່ຳລົງມັນເປັນບ່ອນນ້ຳຂັງ ເຮົາຂຸດຂຶ້ນບ່ອນໂນ້ນ ຈັ່ງຄ່ອຍມີປ່ອງໃຫ້ຫາຍໃຈ ແລະ ຈຶ່ງມຸດລົງອີກ ມັນເປັນແບບບັນໄດ ເປັນແບບທາງ ແບບພະຍານາກໂລດ. ໂອ້ ເປັນຕາຢ້ານແຮງພີ່ນ້ອງ ຖືວ່າຖ້ຳນີ້ແບບມີອາຖັນນະ ເວົ້າງ່າຍໆຊະ ເປັນຕາຢ້ານແຮງພີ່ນ້ອງ ຖືວ່າບໍ່ສາມາດທີ່ຈະຊ່ອຍໄດ້ເລີຍ. ສະແດງວ່າເຂົາບໍ່ໃຫ້ແລ້ວເນາະພີ່ນ້ອງເນາະ ເຂົາບໍ່ໃຫ້ໜ່ວຍທີມກູ້ໄພນີ້ສາມາດຊ່ອຍສອງຄົນນັ້ນໄດ້ບໍ ບ່າວທອງລອນຄິດວ່າ ຈຶ່ງວ່າມີເຫດການວ່າດິນເຈື່ອນ ຫຼືວ່າດິນຫີນຖະຫຼົ່ມລົງມາ ມາປິດປາກຖ້ຳ ຈຶ່ງບໍ່ສາມາດເຂົ້າໄປໄດ້ ປິດແລ້ວ ປິດປາກຖ້ຳແລ້ວພີ່ນ້ອງ. ຕອນນີ້ໜ່ວຍກູ້ໄພກໍເດີນທາງກັບປະເທດເນາະ ແຕ່ວ່າໃຫ້ສະບາຍໃຈ ເພິ່ນກໍບໍ່ສະບາຍໃຈດອກ ເພິ່ນກໍ ເພາະວ່າເພິ່ນສົງສານສອງຄອບຄົວຫັ້ນເນາະ ສອງຄອບຄົວທີ່ວ່າມີລູກນ້ອຍ ແລ້ວກໍຜູ້ໜຶ່ງກໍຕັ້ງຄັນຫັ້ນເນາະ ຕັ້ງຄັນຄາທ້ອງ ທີ່ຍັງບໍ່ສາມາດຊ່ອຍໄດ້ ກໍດີໃຈຢູ່ໃນລະດັບໜຶ່ງ ແຕ່ວ່າເບິ່ງສີໜ້າທ່າທາງເພິ່ນກໍຍັງມີຄວາມກັງວົນໃຈ ເສຍໃຈຢູ່ເນາະ ທີ່ວ່າບໍ່ສາມາດຊ່ອຍເຫຼືອສອງຄົນອອກມາໄດ້ເນາະພີ່ນ້ອງເນາະ ຊຶ່ງກໍສຸດຄວາມສາມາດແລ້ວເນາະ ເພິ່ນບອກ ເພາະວ່າເພິ່ນປະເມີນເບິ່ງຄວາມປອດໄພແລ້ວວ່າມັນບໍ່ສາມາດທີ່ຈະຊ່ອຍໄດ້ເນາະ ຖືວ່າມີຄວາມສ່ຽງສູງ ເພິ່ນກໍເລີຍຖອນຕົວ ດ້ວຍຄວາມວ່າເພິ່ນກໍອິດເມື່ອຍ ມີຫຼາຍຄົນໃນບັນດາທີມງານທີ່ມາຊ່ອຍ ກະອິດເມື່ອຍລິ້ວໂລຍ ເມື່ອຍບໍ່ໄຫວແລ້ວ ກໍເລີຍວ່າຕ້ອງຢຸດຕິໄວ້ກ່ອນເນາະ ພາລະກິດຕົວນີ້ຕ້ອງໄດ້ຢຸດຕິໄວ້ກ່ອນເນາະ ແລ້ວຖ້າວ່າມື້ໃດມັນຟ້າເປີດເນາະ ສະຖານະການມັນດີຂຶ້ນ ຈັ່ງຊິຄ່ອຍກັບມາອີກຄັ້ງວ່າຊັ້ນ. ອັນນີ້ຄືເຫດການພີ່ນ້ອງ ຂອງຖ້ຳພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ທີ່ມີອາຖັນ ທີ່ຄົນເຂົ້າໄປແລ້ວບໍ່ສາມາດອອກມາໄດ້. ຕອນນີ້ຍັງເຫຼືອສອງຄົນ ບໍ່ຮູ້ວ່າຊະຕາກຳຊິເປັນຈັ່ງໃດເນາະພີ່ນ້ອງເນາະ. ໃນຄວາມຮູ້ສຶກຂອງສອງຄອບຄົວ ຫຼືວ່າຜູ້ຍິງສອງຄົນທີ່ຄອງຄອຍຖ້າຜົວ ໃນກໍລະນີທີ່ວ່າໜ່ວຍກູ້ໄພກັບແລ້ວ ຄິດວ່າຊ່ອຍບໍ່ໄດ້ແລ້ວ ເຂົາຊິຮູ້ສຶກເຈັບປວດສ່ຳໃດ? ທ່ານຜູ້ຊົມລອງຄິດເບິ່ງເນາະ ລອງຄິດເບິ່ງ. ບ່າວທອງລອນມາເລົ່າເລື່ອງນີ້ໃຫ້ຟັງ ກໍຄືຢາກເນັ້ນວ່າ ຖ້ຳໂຕນີ້ມັນມີອາຖັນບໍ່? ມັນໜ້າຈະມີອາຖັນທີ່ຊ່ອນເລ້ນໄວ້ຫຼາຍ ທີ່ບໍ່ສາມາດເຮັດໃຫ້ສອງຄົນນີ້ອອກມາໄດ້ ແລະກໍບໍ່ສາມາດເຮັດໃຫ້ໜ່ວຍກູ້ໄພນີ້ຊ່ອຍເຫຼືອສອງຄົນນີ້ອອກມາໄດ້. ຕອນນີ້ສະຖານະການມັນກໍຍ່ຳແຍ່ທີ່ສຸດ ເພາະວ່າຖ້າກໍລະນີມັນຊ່ອຍບໍ່ໄດ້ ຫຼືວ່າມັນຊ່ອຍລຳບາກ ຫຼືເຮົາຊ່ອຍລຳບາກ ກໍຍັງພໍເຂົ້າໃຈໄດ້. ແຕ່ທີ່ຫຍຸ້ງຍາກກໍຄືຕັດບັນຫາ ຫຼືວ່າເຮັດໃຫ້ສິ້ນຫວັງທີ່ສຸດກໍຄື ຫີນມາຖະຫຼົ່ມລົງປິດໜ້າຖ້ຳ ບໍ່ສາມາດເຂົ້າໄປໃນຖ້ຳໄດ້ ກໍຖືວ່າຈົບເລີຍພີ່ນ້ອງ ເປັນແນວນັ້ນ. ອັນນີ້ບ່າວທອງລອນມາເວົ້າສູ່ຟັງເນາະພີ່ນ້ອງເນາະ ເລື່ອງລາວຂອງຄົນທີ່ຕິດຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ສປປ ລາວ ພີ່ນ້ອງ. ໂອເຄເນາະພີ່ນ້ອງເນາະ ສຳລັບວັນນີ້ບ່າວລອນໄດ້ມາເວົ້າສູ່ຟັງເນາະ ຫວັງວ່າທຸກຄົນກະຊິຊື່ນຊອບຄລິບນີ້ເນາະພີ່ນ້ອງເນາະ. ຝາກກົດໄລກົດແຊ ກົດຕິດຕາມບ່າວທອງລອນແດ່ເດີ ມື້ໜ້າຊິມາເວົ້າເລື່ອງຫຼອນໆ ຫຼືເລື່ອງລຶກລັບໃຫ້ຟັງແບບຈຸໃຈເລີຍເນາະພີ່ນ້ອງເນາະ ແບບຄັກໆເນາະພີ່ນ້ອງເນາະ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີເນາະພີ່ນ້ອງເນາະ ເຈີກັນຄລິບໜ້າເດີ.